ຂໍຮຽນທ່ານ ປະລິນຍາເອກ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດທີ່ເຄົາລົບ ແລະ ນັບຖືຢ່າງສູງ, ບັນດາທ່ານຮອງປະທານສະພາແຫ່ງຊາດທີ່ນັບຖື, ບັນດາທ່ານສະມາຊິກສະພາແຫ່ງຊາດ, ບັນດາທ່ານລັດຖະມົນຕີ, ຮອງລັດຖະມົນຕີ, ບັນດາທ່ານແຂກທີ່ມີກຽດ, ທ່ານຍິງທ່ານຊາຍທີ່ຮັກແພງທັງຫຼາຍ. ຕາງໜ້າລັດຖະບານ ໃນນາມກະຊວງການເງິນ, ຂ້າພະເຈົ້າຂໍສະແດງຄວາມຂອບໃຈຢ່າງສູງມາຍັງສະພາແຫ່ງຊາດ, ກໍຄືສະມາຊິກສະພາແຫ່ງຊາດ ທີ່ໄດ້ເອົາໃຈໃສ່ຊຸກຍູ້ ແລະ ຕິດຕາມການຈັດຕັ້ງປະຕິບັດວຽກງານຂະແໜງການເງິນຢ່າງໃກ້ຊິດໃນແຕ່ລະໄລຍະ, ເຮັດໃຫ້ສາມາດບັນລຸຜົນສຳເລັດໃນຫຼາຍດ້ານ. ຄຳຖາມ ແລະ ການປະກອບຄຳເຫັນຂອງຄະນະປະຈຳສະພາແຫ່ງຊາດ ກໍຄືສະມາຊິກສະພາແຫ່ງຊາດ ສະແດງໃຫ້ເຫັນເຖິງຄວາມເປັນຫ່ວງເປັນໃຍຕໍ່ການຈັດຕັ້ງປະຕິບັດວຽກງານແຜນພັດທະນາເສດຖະກິດສັງຄົມແຫ່ງຊາດ ແລະ ແຜນງົບປະມານແຫ່ງລັດ, ລວມທັງການຍົກລະດັບຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າ. ເນື່ອງຈາກເວລາຈຳກັດ, ຂ້າພະເຈົ້າຂໍຊີ້ແຈງຄຳຖາມແບບສັງລວມ ປະກອບມີຫົກຄຳຖາມ ຕາມແຈ້ງການຂອງຄະນະເລຂາທິການສະພາແຫ່ງຊາດ ສະບັບເລກທີ 425 ລົງວັນທີ 11 ພະຈິກ 2019 ດັ່ງລາຍລະອຽດຮູບນີ້. ຄຳຖາມທີໜຶ່ງ, ໃນໄລຍະຜ່ານມາ, ລັດຖະບານໄດ້ສະເໜີສະພາແຫ່ງຊາດພິຈາລະນາຮັບຮອງການຍົກເວັ້ນການປະຕິບັດບາງມາດຕາຂອງກົດໝາຍ ແລະ ນະໂຍບາຍພິເສດໃຫ້ແກ່ໂຄງການລົງທຶນ, ໂດຍສະເພາະເປັນການຍົກເວັ້ນຜ່ອນຜັນພາສີອາກອນ ເພື່ອຕອບສະໜອງນະໂຍບາຍການລົງທຶນທັງພາຍໃນ ແລະ ຕ່າງປະເທດ, ສາມາດດຶງດູດການລົງທຶນເປັນຈຳນວນຫຼວງຫຼາຍ. ອີງຕາມການລາຍງານຂອງກະຊວງການເງິນ ໄດ້ມີການປະເມີນການຈັດຕັ້ງປະຕິບັດດັ່ງກ່າວ ເຮັດໃຫ້ລັດຖະບານສູນເສຍລາຍຮັບງົບປະມານຢ່າງຫຼວງຫຼາຍ. ການປະເມີນດັ່ງກ່າວມີຄວາມຊັດເຈນຄືແນວໃດ? ເຫັນຄວນສືບຕໍ່ຈັດຕັ້ງປະຕິບັດການຍົກເວັ້ນ ແລະ ຜ່ອນຜັນພາສີຫຼືບໍ່? ເນາະ. ຄຳຊີ້ແຈງ, ໃນໄລຍະຜ່ານມານີ້ ລັດຖະບານໄດ້ສຸມໃສ່ການດຶງດູດການລົງທຶນ ເພື່ອຊຸກຍູ້ ແລະ ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມແຫ່ງຊາດ. ໃນນີ້ ກົດໝາຍສົ່ງເສີມການລົງທຶນໄດ້ກຳນົດກິດຈະການທີ່ໃຫ້ນະໂຍບາຍສົ່ງເສີມດ້ານພາສີອາກອນ ເກົ້າຂະແໜງບຸລິມະສິດ, ສາມາດສ້າງເງື່ອນໄຂດຶງດູດໂຄງການລົງທຶນທີ່ສຳຄັນຕໍ່ການພັດທະນາເສດຖະກິດສັງຄົມແຫ່ງຊາດ. ໃນເວລາດຽວກັນ, ກໍຍັງມີໂຄງການຂະໜາດໃຫຍ່ຈຳນວນໜຶ່ງທີ່ບໍ່ໄດ້ກຳນົດໃຫ້ບຸລິມະສິດຕາມກົດໝາຍ, ແຕ່ເປັນໂຄງການທີ່ມີຄວາມສຳຄັນລະດັບຊາດ, ເປັນຕົ້ນແມ່ນໂຄງການພະລັງງານໄຟຟ້າ, ໂຄງການພັດທະນາພື້ນຖານໂຄງລ່າງ ແລະ ອື່ນໆ. ຈາກສະພາບດັ່ງກ່າວໄດ້ສົ່ງຜົນກະທົບຕໍ່ກັບຜົນສັກສິດຂອງກົດໝາຍ ແລະ ນິຕິກຳໃຕ້ກົດໝາຍ, ທັງເຮັດໃຫ້ລັດສູນເສຍລາຍຮັບງົບປະມານຈາກການໃຫ້ນະໂຍບາຍດັ່ງກ່າວ. ໃນໄລຍະຜ່ານມາ, ກະຊວງການເງິນໄດ້ສັງລວມຂໍ້ມູນການສູນເສຍລາຍຮັບຈາກບັນດາໂຄງການລົງທຶນໃນຂອດນຳເຂົ້າ ໄລຍະ 5 ປີ ປະມານ 6,000 ຕື້ເນາະ, ຊຶ່ງເປັນພຽງຕົວເລກເບື້ອງສ່ວນເຂົ້າຈາກການນຳເຂົ້າສິນຄ້າເທົ່ານັ້ນ, ແຕ່ຍັງບໍ່ລວມມູນຄ່າການຍົກເວັ້ນອາກອນພາຍໃນ, ຄາດວ່າມີຈຳນວນຫຼາຍທີ່ບໍ່ສາມາດສັງລວມໄດ້. ປັດຈຸບັນກະຊວງເງິນກຳລັງຄົ້ນຄວ້າການນຳໃຊ້ລະບົບການວິເຄາະການສູນເສຍລາຍຮັບຈາກການຍົກເວັ້ນພາສີອາກອນ, ເຊິ່ງຈະເຮັດໃຫ້ການສັງລວມຂໍ້ມູນດັ່ງກ່າວມີຄວາມຊັດເຈນຂຶ້ນໃນຕໍ່ໜ້າເນາະ. ສະນັ້ນ ຕໍ່ບັນດາໂຄງການດັ່ງກ່າວທີ່ມີຄວາມຈຳເປັນໃນລະດັບຊາດນີ້ ຈະມີການສືບຕໍ່ໃນການຜ່ອນຜັນ ຫຼືວ່າໃນການຍົກເວັ້ນບາງມາດຕາຂອງກົດໝາຍຄືແນວໃດເນາະ. ໃນແງ່ຂອງການຊຸກຍູ້ໃນການພັດທະນາເສດຖະກິດສັງຄົມແຫ່ງຊາດແລ້ວ ກະເຫັນວ່າຄັນຖ້າວ່າເປັນໂຄງການທີ່ເປັນລະດັບຊາດ ທີ່ມີຜົນຕອບແທນສູງ ກະຄິດວ່າຈະຕ້ອງໄດ້ຍັງສືບຕໍ່ໃນການຄົ້ນຄວ້າ, ແຕ່ວ່າໃຫ້ເປັນແຕ່ລະກໍລະນີໄປເນາະ ອັນນີ້. ສະນັ້ນ ຂ້າພະເຈົ້າຄິດວ່າ ໂຕນີ້ຍັງຈະຕ້ອງໄດ້ມີການສືບຕໍ່, ແຕ່ວ່າເພື່ອຮັບປະກັນເຮັດໃດໃຫ້ມັນຮັບປະກັນສອດຄ່ອງ, ໃຫ້ມັນມີຄວາມຊັດເຈນຕໍ່ການລົງທຶນຂະໜາດດັ່ງກ່າວນັ້ນ, ໃນແງ່ເບື້ອງການເງິນນີ້ກໍຢາກ ເພື່ອແລກປ່ຽນໃນກອງປະຊຸມ ກໍແມ່ນວ່າ ອັນທີໜຶ່ງນີ້ມັນຕ້ອງໄດ້ສະເໜີການສ້າງຕັ້ງຄະນະກຳມະການລະດັບຊາດນີ້ແຫຼະ ເພື່ອຄົ້ນຄວ້າກຳນົດຫຼັກການມາດຕະຖານຂອງການໃຫ້ນະໂຍບາຍຕ່າງໆນີ້ ລວມທັງພາສີອາກອນທີ່ເປັນເອກະພາບໃນແຕ່ລະຂະແໜງການຢ່າງລະອຽດ, ໂດຍສະເພາະໃນໂຄງການຂະໜາດໃຫຍ່ ໃນຂະແໜງການພະລັງງານ, ໂຄງການພັດທະນາພື້ນຖານໂຄງລ່າງ ແລະ ອື່ນໆເນາະ. ທີສອງນີ້ ເບື້ອງກະຊວງການເງິນນີ້ຈະຕ້ອງໄດ້ເຂົ້າຮ່ວມແຕ່ຫົວທີແຫຼະ ກັບຂະແໜງການກ່ຽວຂ້ອງໃນການຄົ້ນຄວ້າ ແລະ ປະເມີນບົດວິພາກເສດຖະກິດ, ເຕັກນິກ ແລະ ການເງິນຂອງໂຄງການ ແລະ ກຳນົດພັນທະພາສີອາກອນໃນສັນຍາສຳປະທານໃຫ້ມີຄວາມຊັດເຈນກວ່າເກົ່າເນາະ. ອັນທີສາມນີ້ກໍແມ່ນເບື້ອງສະພາແຫ່ງຊາດນີ້ກໍຕ້ອງໄດ້ເປັນເຈົ້າການ ໄດ້ຕິດຕາມຊຸກຍູ້ ແລະ ປະເມີນຄືນກ່ຽວກັບການອອກມະຕິຂອງຄະນະປະຈຳສະພາແຫ່ງຊາດໄລຍະຜ່ານມາ, ພ້ອມທັງເປັນເຈົ້າການຊ່ວຍລັດຖະບານ ແລະ ກ່ຽວກັບການສະເໜີບໍ່ໃຫ້ໄປຕາມກົດໝາຍ ຫຼື ເໜືອກົດໝາຍເນາະ ເພື່ອຫຼີກລ່ຽງບໍ່ໃຫ້ມີການປະຕິບັດນະໂຍບາຍດັ່ງກ່າວນີ້ຕື່ມອີກເນາະ. ອັນນີ້ແມ່ນບາງຈຸດເນາະ ບາງຈຸດທີ່ວ່າເປັນມາດຕະການໃນຕໍ່ໜ້າ ເພື່ອເປັນການແລກປ່ຽນຕໍ່ກອງປະຊຸມໃນຄັ້ງນີ້ແຫຼະ. ບັດນີ້ອັນທີສອງ ຄຳຖາມທີສອງນີ້ ການເພີ່ມດັດຊະນີເງິນເດືອນ, ເງິນນະໂຍບາຍຂອງພະນັກງານລັດຖະກອນ ເລີ່ມແຕ່ປີ 2026 ເປັນຕົ້ນໄປ ຈະຈັດຕັ້ງປະຕິບັດຄືແນວໃດ, ໂດຍສະເພາະແຫຼ່ງລາຍຮັບທີ່ຈະມາຮອງຮັບການຈັດຕັ້ງປະຕິບັດນະໂຍບາຍດັ່ງກ່າວ ມີໜ້ອຍຫຼາຍປານໃດ? ຜົນທີ່ຕາມມາຄືລາຄາສິນຄ້າຈະເພີ່ມຂຶ້ນຕື່ມ, ລັດຖະບານຈະມີມາດຕະການຄວບຄຸມລາຄາສິນຄ້າຄືແນວໃດ? ຂໍຊີ້ແຈງແນວນີ້ເນາະ ຄືພວກເຮົາຮູ້ນຳກັນແລ້ວວ່າເນາະ ເສດຖະກິດມະຫາພາກຂອງພວກເຮົານີ້ກໍຍັງມີຄວາມບອບບາງ, ໂດຍສະເພາະບັນຫາອັດຕາເງິນເຟີ້ ແລະ ອັດຕາແລກປ່ຽນ ຊຶ່ງໄດ້ສົ່ງຜົນກະທົບເຮັດໃຫ້ລາຄາສິນຄ້າ ແລະ ຄ່າຄອງຊີບນີ້ເພີ່ມສູງຂຶ້ນເນາະ ແລະ ເຮັດໃຫ້ການດຳລົງຊີວິດ ການເປັນຢູ່ ໂດຍສະເພາະແມ່ນພະນັກງານລັດຖະກອນ, ທະຫານ, ຕຳຫຼວດ ແລະ ປະຊາຊົນນີ້ໄດ້ຮັບຜົນກະທົບເນາະ. ຈາກສະພາບດັ່ງກ່າວນີ້ ລັດຖະບານກໍໄດ້ມີຄວາມພະຍາຍາມສູງ ແລະ ໃນການແກ້ໄຂບັນຫາທີ່ເຄັ່ງຮ້ອນ ບັນຫາຄວາມຫຍຸ້ງຍາກທາງດ້ານເສດຖະກິດການເງິນໃຫ້ຜ່ອນຄາຍລົງເນາະ. ພ້ອມກັນນັ້ນ ກໍໄດ້ຄົ້ນຄວ້າປັບໂຄງສ້າງເງິນເດືອນນີ້ແຫຼະ ເງິນນະໂຍບາຍ ໂດຍການເພີ່ມເງິນເດືອນສຸດທິ ບໍ່ຫຼຸດ 3 ລ້ານກີບເນາະ ຕໍ່ຄົນຕໍ່ເດືອນເນາະ. ຊຶ່ງປີ 2025 ຜ່ານມານີ້ກໍແມ່ນ ພວກເຮົາໄດ້ກໍແມ່ນເງິນເດືອນສຸດທິຂັ້ນຕ່ຳສຸດກໍໄດ້ 2.2 ລ້ານເນາະ ຕໍ່ເດືອນ. ອັນນີ້ກໍແມ່ນເພື່ອແບ່ງເບົາໃນການແກ້ໄຂຕໍ່ກັບຄ່າຄອງຊີບທີ່ມັນສູງຂຶ້ນນີ້ເນາະ. ແຕ່ວ່າກໍບໍ່ທັນສາມາດທີ່ຮັບປະກັນວ່າຈະສາມາດແກ້ໄຂໄດ້ຢ່າງຂາດຕົວບໍ່ ອັນນີ້ກໍຍັງເນາະ. ແຕ່ວ່າກໍພໍໄດ້ ຖືວ່າໄດ້ສະແດງໃຫ້ເຫັນວ່າລັດຖະບານເຮົາກໍໄດ້ມີຄວາມເອົາໃຈໃສ່ໃນການແກ້ໄຂຊີວິດການເປັນຢູ່ຂອງພໍ່ແມ່ປະຊາຊົນ ກໍຄືຂອງພະນັກງານລັດຖະກອນເນາະ. ກໍອີງໃສ່ຕາມຄວາມອາດສາມາດຕົວຈິງຂອງງົບປະມານຂອງພວກເຮົາໃນປັດຈຸບັນນີ້ແຫຼະເນາະ. ສະນັ້ນ ການປັບໂຄງສ້າງເງິນເດືອນ, ເງິນນະໂຍບາຍໃນຄັ້ງນີ້ ກໍມີຈຸດປະສົງແນໃສ່ການຊ່ວຍໜູນ ແລະ ກຳລັງຊື້ສິນຄ້ານີ້ ທີ່ໄດ້ຮັບຜົນກະທົບຕໍ່ການເພີ່ມຂຶ້ນຂອງຄ່າຄອງຊີບ ແລະ ລາຄາສິນຄ້າ, ແຕ່ບໍ່ແມ່ນການກະຕຸ້ນເຮັດໃຫ້ເພີ່ມຄວາມຕ້ອງການຊົມໃຊ້ສິນຄ້າອຸປະໂພກເນາະ ທາງບໍລິໂພກ ທີ່ອາດຈະສ້າງຄວາມກົດດັນ ເຮັດໃຫ້ມີສະພາບອັດຕາເງິນເຟີ້ເພີ່ມສູງຂຶ້ນໃນໄລຍະຕໍ່ໜ້າເນາະ. ພ້ອມກັນນັ້ນກໍເປັນການແກ້ໄຂດ້ານສະຫວັດດີການໃຫ້ແກ່ພະນັກງານລັດຖະກອນ ໃນສະພາບທີ່ພວກເຮົາປະເຊີນກັບບັນຫາເງິນເຟີ້ ແລະ ການອ່ອນຄ່າຂອງເງິນກີບ. ຜ່ານການຄົ້ນຄວ້າ, ພວກເຮົາສາມາດຈັດສັນງົບປະມານເພີ່ມເຂົ້າໃນພາກເງິນເດືອນ, ເງິນນະໂຍບາຍ 11 ພັນຕື້. ຊຶ່ງການເພີ່ມຂຶ້ນດັ່ງກ່າວໄດ້ມາຈາກການເພີ່ມລາຍຮັບພາຍໃນ ໂດຍການຂະຫຍາຍຖານອາກອນມູນຄ່າເພີ່ມ, ການປັບອັດຕາອາກອນຊົມໃຊ້, ຂະຫຍາຍຖານອາກອນໃໝ່ ເປັນຕົ້ນແມ່ນອາກອນສິ່ງແວດລ້ອມ, ອາກອນທີ່ດິນ ແລະ ອື່ນໆ, ຊຶ່ງເປັນລາຍຮັບທີ່ໝັ້ນຄົງ ແລະ ມີຄວາມອາດສາມາດໃນການເກັບເພີ່ມຂຶ້ນໃນແຕ່ລະປີ ໄປຄຽງຄູ່ກັບການປະຕິບັດມາດຕະການອັດການຮົ່ວໄຫຼດ້ານລາຍຮັບງົບປະມານທີ່ຕິດພັນກັບການຫັນເປັນທັນສະໄໝເນາະ. ເພື່ອຮັບປະກັນໝາກຜົນການຈັດຕັ້ງປະຕິບັດນະໂຍບາຍດັ່ງກ່າວ, ຄວນເອົາໃຈໃສ່ບາງດ້ານດັ່ງນີ້ເນາະ. ຂະແໜງການທີ່ກ່ຽວຂ້ອງ, ໂດຍສະເພາະກະຊວງອຸດສາຫະກຳ ແລະ ການຄ້າ ຕ້ອງໄດ້ເປັນເຈົ້າການໃນການກວດກາ ແລະ ຄຸ້ມຄອງລາຄາສິນຄ້າສະບຽງອາຫານທີ່ຈຳເປັນນີ້ແຫຼະ. ສອງນີ້ ຕ້ອງເອົາໃຈໃສ່ເຜີຍແຜ່ຂໍ້ມູນຂ່າວສານໃຫ້ສັງຄົມເຂົ້າໃຈຕໍ່ຄວາມຈຳເປັນ, ສາເຫດໃນການປັບຂຶ້ນເງິນເດືອນ, ເງິນນະໂຍບາຍ ເພື່ອບໍ່ໃຫ້ບັນດາຜູ້ປະກອບການ, ພໍ່ຄ້າແມ່ຄ້າ ສວຍໃຊ້ໂອກາດຂຶ້ນລາຄາສິນຄ້າ. ສາມ ແມ່ນຊຸກຍູ້ສົ່ງເສີມການຜະລິດພາຍໃນໃຫ້ເຂັ້ມແຂງຂຶ້ນ, ສາມາດຕອບສະໜອງຕະຫຼາດພາຍໃນໃຫ້ຫຼາຍຂຶ້ນ, ພ້ອມທັງປັບປຸງຂໍ້ຫຍຸ້ງຍາກຕ່າງໆ ໃນການດຳເນີນທຸລະກິດ, ໂດຍສະເພາະແມ່ນບັນຫາຕົ້ນທຶນເນາະ. ອັນນີ້ແມ່ນຕໍ່ຄຳຖາມຕົວທີສອງ ທີ່ຂ້າພະເຈົ້າຈະໄດ້ຊີ້ແຈງໄປນັ້ນ. ບາດນີ້ຄຳຖາມທີສາມ, ໃນປີ 2026 ສປປ ລາວ ຈະຫຼຸດພົ້ນອອກຈາກປະເທດດ້ອຍພັດທະນາ, ຊຶ່ງການຊ່ວຍເຫຼືອຈາກຕ່າງປະເທດຈະຫຼຸດລົງ. ມາດຕະການຮອງຮັບຄືແນວໃດ, ໂດຍສະເພາະການເຮັດໃຫ້ລາຍຮັບກຸ້ມລາຍຈ່າຍ? ຂໍ້ຊີ້ແຈງ, ຕໍ່ກັບບັນຫາດັ່ງກ່າວນີ້, ກະຊວງການເງິນໄດ້ຄົ້ນຄວ້າສ້າງຂອບແຜນງົບປະມານໃນໄລຍະ 2026 ຫາ 2030 ໂດຍສຸມໃສ່ການຂະຫຍາຍຖານລາຍຮັບພາຍໃນ ແລະ ປັບໂຄງສ້າງລາຍຈ່າຍໃຫ້ສອດຄ່ອງລະຫວ່າງລາຍຈ່າຍປົກກະຕິ ແລະ ລາຍຈ່າຍລົງທຶນ. ໂດຍສະເພາະການຈັດສັນງົບປະມານໃຫ້ຂະແໜງບຸລິມະສິດ ຕິດພັນກັບການພັດທະນາຊັບພະຍາກອນມະນຸດ ແລະ ການແກ້ໄຂຄວາມທຸກຍາກໃຫ້ຫຼາຍຂຶ້ນ. ສະນັ້ນ, ໄລຍະປີ 2026 ຫາປີ 2030 ຈະສູ້ຊົນເພີ່ມການເກັບລາຍຮັບພາຍໃນໃຫ້ບັນລຸຢູ່ໃນລະດັບ 20 ຫາ 21% ຂອງ GDP. ເພື່ອບັນລຸຄາດໝາຍດັ່ງກ່າວ, ກະຊວງເງິນຈະສຸມໃສ່ຈັດຕັ້ງປະຕິບັດມາດຕະການການເງິນດັ່ງນີ້. ໜຶ່ງ ແມ່ນດ້ານນິຕິກຳເນາະ, ຈະສຸມໃສ່ສ້າງ ແລະ ປັບປຸງບາງນິຕິກຳເພື່ອເປັນເງື່ອນໄຂໃນການຂະຫຍາຍຖານລາຍຮັບ ແລະ ລາຍຈ່າຍ ເປັນຕົ້ນ ກົດໝາຍອາກອນສິ່ງແວດລ້ອມ, ລັດຖະບັນຍັດວ່າດ້ວຍອາກອນຊົມໃຊ້, ລັດຖະບັນຍັດວ່າດ້ວຍລາຍການສິນຄ້າ ແລະ ອັດຕາພາສີເຂົ້າອອກ, ລັດຖະບັນຍັດວ່າດ້ວຍຄ່າຊັບພະຍາກອນທຳມະຊາດ, ກົດໝາຍວ່າດ້ວຍງົບປະມານ ແລະ ອື່ນໆ. ສອງ ວຽກງານຄຸ້ມຄອງສ່ວຍສາອາກອນເນາະ, ຈະສຸມໃສ່ຂະຫຍາຍຖານອາກອນໃໝ່ ເປັນຕົ້ນແມ່ນການຄ້າທາງດິຈິຕອນເນາະ, ອາກອນສິ່ງແວດລ້ອມ, ທຸລະກິດປະກັນໄພ ແລະ ການຊື້ຂາຍວັດຖຸມີຄ່າ ແລະ ອື່ນໆ. ສືບຕໍ່ຫັນຫົວໜ່ວຍວິສາຫະກິດເຂົ້າໃນລະບົບອາກອນມູນຄ່າເພີ່ມ, ປັບຂຶ້ນອັດຕາອາກອນຊົມໃຊ້ໃນບາງລາຍການສິນຄ້າ, ອັດຕາພາສີເຂົ້າອອກ, ອັດຕາຄ່າຊັບພະຍາກອນທຳມະຊາດ, ຄ່າທຳນຽມ ແລະ ຄ່າບໍລິການວິຊາການ ແລະ ອື່ນໆ. ສາມ ແມ່ນວຽກງານຂອງ ພາສີເນາະ, ຈະເຂັ້ມງວດປະຕິບັດມາດຕະການຄຸ້ມຄອງສິນຄ້າ ທີ່ຄຸ້ມຄອງ ແລະ ໂດຍອອກນິຕິກຳກ່ຽວກັບການກຳນົດດ່ານນຳເຂົ້າ ແລະ ກຳນົດເສັ້ນທາງການເຄື່ອນຍ້າຍສິນຄ້າປະເພດນ້ຳມັນເຊື້ອໄຟ, ອອກລະບຽບການກຳນົດດ່ານນຳເຂົ້າສິນຄ້າປະເພດຍານພາຫະນະ ຜ່ານດ່ານສາກົນທີ່ມີທ່າບົກ, ພ້ອມນັ້ນອອກລະບຽບການກຳນົດດ່ານນຳເຂົ້າສິນຄ້າຟຸມເຟືອຍ ປະເພດເຄື່ອງດື່ມທີ່ມີທາດເຫຼົ້າ. ດ້ານລາຍຈ່າຍ ຈະສືບຕໍ່ປະຕິບັດນະໂຍບາຍປະຢັດ ແລະ ຕ້ານການຟຸມເຟືອຍ ໂດຍຫັນກົນໄກການຄຸ້ມຄອງງົບປະມານໄປຕາມແຜນງານໂຄງການ, ຫຼຸດລາຍຈ່າຍປົກກະຕິທີ່ບໍ່ຈຳເປັນລົງ, ສືບຕໍ່ປັບປຸງໂຄງສ້າງລາຍຈ່າຍງົບປະມານໃຫ້ສົມສ່ວນ, ຫັນການຄຸ້ມຄອງການເບີກຈ່າຍເປັນທັນສະໄໝ, ລວມສູນບັນຊີຄັງເງິນແຫ່ງຊາດ, ພັດທະນາລະບົບຈັດຊື້ຈັດຈ້າງດ້ວຍທຶນຂອງລັດແບບເອເລັກໂຕຣນິກ ແລະ ສ້າງຖານຂໍ້ມູນລາຄາກາງ ເພື່ອຍົກສູງປະສິດທິພາບການນຳໃຊ້ລາຍຈ່າຍງົບປະມານເນາະ. ອັນນັ້ນແມ່ນຄຳຖາມທີສາມ, ການຊີ້ແຈງຂອງຄຳຖາມທີສາມເນາະ. ມີຄຳຖາມທີສີ່ ການຈັດສັນງົບປະມານໂຄງການລົງທຶນຂອງລັດປີ 2025 ບ່ວງປົກກະຕິທີ່ຍັງຄົງຄ້າງ ເປັນຕົ້ນແມ່ນການປະກອບທຶນ ແລະ ໜີ້ສ່ວນຫຼຸດ ມີແຜນການປະຕິບັດແນວໃດ, ໂດຍສະເພາະການນຳໃຊ້ງົບປະມານເຂົ້າໃນການສ້ອມແປງເສັ້ນທາງເປ່ເພ ໃຫ້ສາມາດຮັບປະກັນໃຫ້ແກ່ການຂົນສົ່ງສິນຄ້າ, ການສັນຈອນຂອງປະຊາຊົນ, ການທ່ອງທ່ຽວ, ຮູບແບບການລົງທຶນ BOT ຈະສາມາດປະຕິບັດໄດ້ຄືແນວໃດ? ຄຳຊີ້ແຈງ, ໜຶ່ງ ການປະກອບທຶນເນາະ. ສຳລັບການປະກອບທຶນ 800 ຕື້ກີບ ທີ່ນອນໃນແຜນລົງທຶນປີ 2025 ໃຫ້ສາມທະນາຄານຄື ສຳລັບທະນາຄານ ພັດທະນາລາວແບບ 246 ຕື້ກີບເນາະ ແລະ ທະນາຄານການຄ້າຕ່າງປະເທດ 404 ຕື້ກີບ, ສ່ວນທະນາຄານສົ່ງເສີມກະສິກຳແມ່ນ 150 ຕື້ກີບ ແລະ ກຳລັງດຳເນີນການໃຫ້ສຳເລັດພາຍໃນປີນີ້. ສອງ ການແກ້ໄຂໜີ້ສິນໃນຮູບແບບມີສ່ວນຫຼຸດເນາະ. ຈຸດປະສົງຂອງການແກ້ໄຂໜີ້ສິນໃນຮູບແບບມີສ່ວນຫຼຸດ ຈຳນວນ 800 ຕື້ ເພື່ອຫຼຸດຜ່ອນໜີ້ ໂຄງການລົງທຶນຂອງລັດ, ພ້ອມທັງຫຼຸດຜ່ອນງົບປະມານທີ່ຈະຊຳລະຕົວຈິງ. ໝາຍຄວາມວ່າ ລັດຖະບານຈະໄດ້ສ່ວນຫຼຸດເພີ່ມເຕີມຢ່າງໜ້ອຍ 25% ຂອງມູນຄ່າທີ່ຖືກແກ້ໄຂ. ສ້າງສະພາບຄ່ອງທາງດ້ານການເງິນໃຫ້ຜູ້ປະກອບການມີທຶນຮອນສືບຕໍ່ພັດທະນາໂຄງການລົງທຶນຂອງລັດ ແລະ ກິດຈະການອື່ນໆ, ທັງສາມາດເກັບລາຍຮັບເຂົ້າງົບປະມານໄດ້ຈາກພັນທະອາກອນ, ໂດຍບໍລິສັດຕ້ອງມີເງື່ອນໄຂດັ່ງນີ້. ໜຶ່ງ ເປັນໂຄງການນອນໃນແຜນການລົງທຶນຂອງລັດທີ່ສະພາແຫ່ງຊາດ ຫຼື ສະພາປະຊາຊົນຂັ້ນແຂວງຮັບຮອງ. ສອງ ໂຄງການປະຕິບັດວຽກສຳເລັດຮ້ອຍ ຫຼື ໂຄງການໄດ້ຍົກເລີກສັນຍາຂອງໂຄງການແຕ່ປີ 2024 ຄືນຫຼັງ ແລະ ສາມ ຕ້ອງມີການຢັ້ງຢືນ ແລະ ສະເໜີຈາກເຈົ້າຂອງໂຄງການ. ລາຍລະອຽດໃນຂໍ້ຕົກລົງຂອງນາຍົກລັດຖະມົນຕີ ສະບັບເລກທີ 122/ນຍ ລົງວັນທີ 2 ຕຸລາ 2025 ແລະ ແຈ້ງການຂອງກະຊວງການເງິນ ສະບັບເລກທີ 3663 ລົງວັນທີ 20 ຕຸລາ 2025. ສຳລັບການນຳໃຊ້ງົບປະມານເຂົ້າໃນການສ້ອມແປງເສັ້ນທາງເປ່ເພ, ກະຊວງເງິນກໍໄດ້ຂຶ້ນແຜນໃນບ້ວງກອງທຶນທາງ, ໂຄງການຟື້ນຟູໄພພິບັດໃນແຕ່ລະປີ. ສ່ວນການຈັດຕັ້ງປະຕິບັດ ສະເໜີໃຫ້ຂະແໜງການກ່ຽວຂ້ອງມີຄຳເຫັນຕື່ມ, ລວມທັງໂຄງການ BOT ເນາະ. ອັນນີ້ແມ່ນການຊີ້ແຈງຕໍ່ກັບຄຳຖາມທີສີ່. ບັດນີ້ຄຳຖາມທີຫ້າ ການສ້າງແຜນການລົງທຶນຂອງລັດປີ 2026 ແລະ ເງິນເກີນແຜນປີ 2025 ມີຄວາມຄືບໜ້າຄືແນວໃດ ເພື່ອໃຫ້ທ່ວງທັນສະເໜີພິຈາລະນາຮັບຮອງໃນກອງປະຊຸມສະພາແຫ່ງຊາດເທື່ອທີ 10 ນີ້ ແລະ ໃຫ້ສາມາດຈັດຕັ້ງປະຕິບັດເລີ່ມແຕ່ວັນທີ 1 ມັງກອນ 2026 ເປັນຕົ້ນໄປ. ຂໍຊີ້ແຈງນີ້ເນາະ. ອັນທີໜຶ່ງເນາະ ການສ້າງແຜນການລົງທຶນຂອງລັດປີ 2026 ນີ້ ເພື່ອຈັດຕັ້ງປະຕິບັດມະຕິສະບັບເລກທີ 187 ສຄຊ ລົງວັນທີ 3 ກໍລະກົດ 2025 ນາຍົກລັດຖະມົນຕີກໍໄດ້ອອກຄຳສັ່ງວ່າດ້ວຍການສ້າງແຜນພັດທະນາເສດຖະກິດສັງຄົມແຫ່ງຊາດ ແລະ ແຜນງົບປະມານແຫ່ງລັດ ສະບັບເລກທີ 17/ນຍ ລົງວັນທີ 10 ກໍລະກົດ 2025 ກະຊວງການເງິນກໍໄດ້ອອກຄຳແນະນຳກ່ຽວກັບການສະຫຼຸບແຜນພັດທະນາເສດຖະກິດສັງຄົມປີ 2025 ແລະ ທິດທາງປະຈຳປີ 2026 ສະບັບເລກທີ 2680/ກງ ລົງວັນທີ 22 ສິງຫາ 2025 ແລະ ກະຊວງການເງິນກໍໄດ້ປະສານສົມທົບຊຸກຍູ້ການຈັດຕັ້ງປະຕິບັດແຜນປີ 2025 ພ້ອມທັງກະກຽມສ້າງແຜນປີ 2026 ເພື່ອໃຫ້ບັນດາຂະແໜງການ ແລະ ທ້ອງຖິ່ນຄົ້ນຄວ້າຄວາມສອດຄ່ອງກ່ຽວກັບເປົ້າໝາຍ, ຄາດໝາຍ ແລະ ວຽກງານຈຸດສຸມຂອງຂະແໜງການຕົນ. ພ້ອມນີ້ກະຊວງການເງິນກໍໄດ້ແຈ້ງເພດານທຶນໃຫ້ແຕ່ລະພາກສ່ວນແລ້ວ. ປັດຈຸບັນໄດ້ສຳເລັດຮ່າງແຜນການລົງທຶນຂອງລັດປະຈຳປີ 2026 ຕາມການສະເໜີຂອງບັນດາຂະແໜງການ ແລະ ທ້ອງຖິ່ນ. ສັງລວມແລ້ວ, ການສ້າງແຜນລົງທຶນຂອງລັດປະຈຳປີ 2026 ຈະໄດ້ນຳສົ່ງເຖິງກຳມາທິການກ່ຽວຂ້ອງຂອງສະພາແຫ່ງຊາດໃນໄວໆນີ້ເນາະ ເພື່ອໃຫ້ສາມາດແຈ້ງແຜນການລົງທຶນໃຫ້ບັນດາຂະແໜງການ ແລະ ທ້ອງຖິ່ນໄດ້ຈັດຕັ້ງປະຕິບັດໃນວັນທີ 1 ມັງກອນ 2026 ເນາະ. ສຳລັບໂຄງການທີ່ສະພາປະຊາຊົນຂັ້ນທ້ອງຖິ່ນຮັບຮອງ ສະເໜີໃຫ້ມີກົນໄກໃໝ່ ເພື່ອໃຫ້ສາມາດເລີ່ມຈັດຕັ້ງປະຕິບັດໄດ້ໄວ ໂດຍບໍ່ໃຫ້ກາຍງວດໜຶ່ງຂອງປີ ເພື່ອກະຕຸ້ນເສດຖະກິດຂອງທ້ອງຖິ່ນກ່ອນເຂົ້າລະດູຝົນເນາະ. ເຊິ່ງບັນຫາດັ່ງກ່າວນີ້ກໍ ທາງການຖອດຖອນບົດຮຽນກໍເຫັນວ່າ ຄວາມຈິງແລ້ວເບື້ອງສະພາແຫ່ງຊາດໄດ້ມີການຮັບຮອງແລ້ວເນາະ, ແຕ່ວ່າບັດໄປຮອດທ້ອງຖິ່ນແລ້ວ ທ້ອງຖິ່ນຕ້ອງໄດ້ເປີດກອງປະຊຸມສະພາທ້ອງຖິ່ນອີກ ເພື່ອພິຈາລະນາຮັບຮອງ ເຮັດໃຫ້ຂະບວນການຂອງມັນມີຄວາມຊັກຊ້າ. ສະນັ້ນຄິດວ່າໂຕນີ້ຕ້ອງໄດ້ມີການປັບປຸງກົນໄກຂອງສະພາທ້ອງຖິ່ນຕື່ມ ໃຫ້ມັນມີຄວາມສອດຄ່ອງເນາະ. ບັດນີ້ການນຳໃຊ້ເງິນເກີນແຜນປີ 2025 ຕາມການຈັດຕັ້ງປະຕິບັດລາຍຮັບມາຮອດປັດຈຸບັນນີ້ ແລະ ຄາດຄະເນໝົດປີ ຈະສາມາດປະຕິບັດລາຍຮັບໄດ້ເກີນແຜນ ຕາມບົດລາຍງານຂອງທ່ານນາຍົກລັດຖະມົນຕີ ຈຶ່ງໄດ້ຄົ້ນຄວ້າກົນໄກການແບ່ງລາຍຮັບເກີນແຜນ ຕາມທີ່ໄດ້ປະຕິບັດຜ່ານມາ ຕາມສັດສ່ວນສູນກາງ 50 ແລະ ທ້ອງຖິ່ນ 50 ເນື່ອງຈາກວ່າສູນກາງຍັງມີຄວາມຈຳເປັນຈະສຸມໃສ່ນຳໃຊ້ເຂົ້າໃນວຽກງານບຸລິມະສິດຂອງລັດຖະບານ ເປັນຕົ້ນ ແກ້ໄຂໜີ້ສິນສາທາລະນະ, ນະໂຍບາຍຕໍ່ຜູ້ມີຜົນງານ, ຄຸນງາມຄວາມດີຕໍ່ການປະຕິບັດເນາະ ແລະ ວຽກງານຈຸດສຸມຂອງຂະແໜງສຶກສາ, ສາທາ ແລະ ພັດທະນາຊົນນະບົດ ແລະ ອື່ນໆ. ຄຳຖາມທີຫົກ ເພື່ອຮັບປະກັນແຫຼ່ງທຶນເພື່ອການພັດທະນາໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດໃນປີ 2026 ນີ້ໃຫ້ບັນລຸຕາມເປົ້າໝາຍ, ລັດຖະບານຈະມີການລະດົມແຫຼ່ງທຶນຄືແນວໃດ, ໂດຍສະເພາະການສົ່ງເສີມການລົງທຶນເອກະຊົນພາຍໃນ ແລະ ຕ່າງປະເທດ, ທຶນຊ່ວຍເຫຼືອທາງການເພື່ອການພັດທະນາ, ການປະກອບທຶນຈາກສັງຄົມ ຈະມີມາດຕະການແນວໃດ? ຂໍຊີ້ແຈງແນວນີ້ເນາະ, ເພື່ອບັນລຸອັດຕາການເຕີບໂຕລວມຍອດຜະລິດຕະພັນພາຍໃນ GDP ໃຫ້ໄດ້ສະເລ່ຍ 5.5% ຂຶ້ນໄປໃນແຜນ 5 ປີ ຄັ້ງທີ 10 ແມ່ນມີຄວາມຕ້ອງການລົງທຶນທັງໝົດເທົ່າກັບ 584 ພັນຕື້ກີບ ເທົ່າກັບ 22.24% ຂອງ GDP ຊຶ່ງຖືເປັນຄາດໝາຍສູ້ຊົນພໍສົມຄວນ ແລະ ເນື່ອງຈາກວ່າພາຍຫຼັງ ສປປ ລາວ ຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາ ແມ່ນຈະເຮັດໃຫ້ການຊ່ວຍເຫຼືອທາງການນີ້ເພື່ອການພັດທະນາກໍຫຼຸດລົງ ແລະ ສະນັ້ນພວກເຮົາຈະຕ້ອງໄດ້ຊຸກຍູ້ການລົງທຶນຈາກງົບປະມານພາຍໃນນີ້ ແລະ ການລົງທຶນພາກເອກະຊົນໃຫ້ເພີ່ມຂຶ້ນ ເພື່ອທົດແທນການລົງທຶນຈາກການຊ່ວຍເຫຼືອທາງການເພື່ອການພັດທະນາໃນປີ 2026 ນີ້ ທີ່ມີຕ້ອງການທຶນປະມານ 92,250 ຕື້ກີບ. ໃນນີ້ການລົງທຶນຈາກງົບປະມານນີ້ປະມານ 10%, ໃນການລົງທຶນຈາກ ODA ປະມານ 15%, ແລະ ການລົງທຶນ FDI ປະມານ 68%, ແລະ ການລົງທຶນອື່ນປະມານ 7% ຂອງການລົງທຶນທັງໝົດ. ເພື່ອບັນລຸຄາດໝາຍດັ່ງກ່າວນີ້ ຈະໄດ້ສຸມໃສ່ບາງມາດຕະການດັ່ງນີ້. ດ້ານວຽກງານ ODA ນີ້ ແມ່ນມາດຕະໜຶ່ງ ແມ່ນຈະສືບຕໍ່ນຳໃຊ້ກົນໄກປຶກສາຫາລື ແລະ ລະດົມທຶນ ຜ່ານກອງປະຊຸມໂຕະມົນລະດັບສູງ ແລະ ສຸມໃສ່ລົງເລິກກອງປະຊຸມສອງຝ່າຍກັບຄູ່ຮ່ວມພັດທະນາຕ່າງໆ. ສອງ ແມ່ນສຳລັບທິດທາງໃນຕໍ່ໜ້ານີ້ ຈະສຸມໃສ່ ໜຶ່ງ ຊຸກຍູ້ກວດກາຕິດຕາມການຈັດຕັ້ງປະຕິບັດບັນດາແຜນງານໂຄງການທີ່ໄດ້ອະນຸມັດໄປແລ້ວໃຫ້ສຳເລັດຕາມແຜນ, ຫຼີກລ່ຽງການແກ່ຍາວການປະຕິບັດໂຄງການ, ເລືອກເຟັ້ນໂຄງການກູ້ຢືມທີ່ເຫັນວ່າຈຳເປັນ ເພື່ອຊຸກຍູ້ການປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ ແລະ ເພື່ອບັນລຸຄາດໝາຍສາກົນ ແລະ ປັບປຸງກົນໄກການປະສານງານ, ການຄຸ້ມຄອງ ແລະ ນຳໃຊ້ ODA ໃຫ້ມີຄວາມເປັນເອກະພາບ, ມີຄວາມຈະແຈ້ງ ແລະ ສະດວກລະຫວ່າງສູນກາງ ແລະ ທ້ອງຖິ່ນ ເພື່ອຮັບປະກັນການຈັດຕັ້ງປະຕິບັດແຜນງານໂຄງການທີ່ໄດ້ລົງທຶນໄປແລ້ວໃຫ້ມີຄວາມຍືນຍົງເນາະ. ວັນນີ້ສຳລັບແຫຼ່ງທຶນຈາກ FDI ນີ້ ຈະສືບຕໍ່ປັບປຸງສະພາບແວດລ້ອມ, ກົນໄກການສົ່ງເສີມນະໂຍບາຍດ້ານການເງິນ ຕາມມະຕິ 04 ນີ້ແຫຼະ ວ່າໂດຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່. ສ່ວນມາດຕະການລະອຽດ ຈະໃຫ້ຂະແໜງການກ່ຽວຂ້ອງມີຄຳເຫັນຕື່ມເນາະ. ໂດຍລວມແລ້ວ ຖືວ່າໃນແຜນປີ 2026 ນີ້ ກໍຖືວ່າພວກເຮົານີ້ມີ ຖືວ່າເບື້ອງ ODA ກໍຄືອົງການຈັດຕັ້ງສາກົນນີ້ ກໍຍັງຈະໄດ້ສືບຕໍ່ສະໜັບສະໜູນໃຫ້ພວກເຮົາຢູ່ເນາະ. ເພາະວ່າຊ່ວງໄລຍະນີ້ຍັງແມ່ນຊ່ວງໄລຍະຂ້າມຜ່ານຢູ່, ເຂົາຈະຕ້ອງຈະໄດ້ສືບຕໍ່ໃຫ້ການສະໜັບສະໜູນເນາະ. ຈັ່ງຊັ້ນງົບປະມານພວກເຮົານີ້ໃນປີ 2026 ນີ້ ອາດບາງເທື່ອຈະບໍ່ໄດ້ຈັດສັນ, ແຕ່ວ່າໃນປີ 2027 28 29 ມັນຈະໄດ້ເລີ່ມຈັດສັນຕາມສັດສ່ວນຂອງການຊ່ວຍເຫຼືອ ODA ນີ້ໃຫ້ມັນສົມຄູ່ກັນເນາະ. ອັນນີ້ແມ່ນການຊີ້ແຈງຂອງຂ້າພະເຈົ້າ. ການຮອດນີ້ກໍໝົດເທົ່ານີ້.